ສະບາຍດີ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເພື່ອນໆ ທາງຊ່ອງຢູທູບ ສາຍລົມຖິ່ນເຊໂນ Channel ນະພີ່ນ້ອງເນາະ. ມື້ນີ້ມາຢູ່ທີ່ຮ້ານສາວລາວເຊໂນອີກຄົນໜຶ່ງພີ່ນ້ອງ ເພາະວ່າຫຼັງຈາກວ່າຄລິບກ່ອນເນາະ ເຫັນສາຍລົມໄປນັ່ງຫຼິ້ນຢູ່ ຫຼືໄປເປີດຊ່ອງໃຫ້ນ້ອງສາວລາວເຊໂນຄົນໃໝ່. ມື້ນີ້ມາຫາສາວລາວເຊໂນຄົນເກົ່ານະເນາະ ເພາະວ່າສາວລາວເຊໂນຄົນເກົ່າກໍຍັງເຝົ້າລໍພີ່ນ້ອງນະ. ນີ້ມາເບິ່ງນຳກັນພີ່ນ້ອງ ມາເປັນໃຜ ສາວລາວເຊໂນຄົນນີ້ນະ. ຕອນນີ້ເພິ່ນກໍມາໃນຊຸດສີບົວໄດ້ນີ້ພີ່ນ້ອງນະ ຖ້າເບິ່ງນຳກັນຈັ່ງໃດເນາະ. ສະບາຍດີ ສະບາຍດີສາວລາວເດີພີ່ນ້ອງ. ມື້ນີ້ກໍເປັນໄຂ້ພີ່ນ້ອງ ວ່າຊັ້ນນະ. ໄຂ້ແລ້ວ. ແມ່ນ ມີເຫດຜົນຕະຫຼອດ. ມີເຫດຜົນຕະຫຼອດເນາະ. ເປັນໄຂ້ອີກແລ້ວ ຮ້ອນອີກແລ້ວເນາະ ຮ້ອນ. ບັດນີ້ຄືຊິຮ້ອນເລີຍພີ່ນ້ອງເອີຍ ເພາະວ່າໃກ້ຊິຮອດສົງການແລ້ວເນາະ ໃກ້ຊິຮອດປີໃໝ່ແລ້ວ ກໍຄືຊິຮ້ອນເລີຍພີ່ນ້ອງ. ປ້າມຸ້ຍກໍຫາກໍມາແຕ່ໂຮງຮຽນນ້ອງໂຊກ ເພາະວ່າມື້ນີ້ນ້ອງໂຊກເພິ່ນມີງານກິລາເນາະ ເຊິ່ງວ່າເຮົາກໍໄດ້ໄປຮ່ວມ. ປົກກະຕິເພິ່ນກໍຈະເຊີນຜູ້ປົກຄອງ ແຕ່ມື້ນີ້ເຮົາຈະຕາງໜ້າຜູ້ປົກຄອງໄປໃຫ້ນ້ອງ ເພາະວ່າແມ່ສາຄອນເພິ່ນບໍ່ໄດ້ຄ່ອຍໄປເນາະ ປ້າມຸ້ຍກໍເລີຍໄປເນາະ. ໄປແລ້ວກໍມາແລ້ວກໍເປັນວິນພີ່ນ້ອງ ເພາະວ່າແດດແຮງເນາະ ເພາະວ່າຮ້ອນໆເລີຍ. ຕອນເຊົ້າໆນະຍັງໜາວໆຢູ່ ບັດສວຍໆມາຫາອາກາດປ່ຽນປຶບເລີຍ ຄືແບບວ່າຮ້ອນແຮງເນາະ ຈົນເປັນຫວັດເບື້ອງໜຶ່ງພີ່ນ້ອງ. ປ້າມຸ້ຍຫາເວລາເປັນຫວັດນີ້ ສັງເກດເບິ່ງໂຕເອງຫາຈະເປັນຫວັດເບື້ອງດຽວກ່ອນ ຈະບໍ່ເປັນພ້ອມກັນທັງສອງເບື້ອງ ແປກໆຢູ່ໃດ໋. ດີຢູ່ເດ້ ຕັນທັງສອງເບື້ອງ ຕັນເບື້ອງໜຶ່ງເນາະພີ່ນ້ອງເນາະ. ສະແດງວ່າເພິ່ນຍັງຕົ້ນສົງສານເຮົາຢູ່ ເພິ່ນກໍເລີຍແບບວ່າໃຫ້ຕັນເບື້ອງໜຶ່ງກ່ອນຊະ ຄັນຕັນສອງອັນນີ້ຊິລຳບາກເນາະ ປະມານນີ້. ມື້ນີ້ອ້າຍເພິ່ນກໍມາຫຼິ້ນເນາະ ເພາະວ່າປ້າມຸ້ຍກໍໄດ້ສົ່ງຫາອ້າຍເພິ່ນ ເພາະວ່າຢາກລອງເຮັດຄລິບຣີແອັກຊັນອີກເນາະ ແລະວ່າອ້າຍເພິ່ນກໍເລີຍບອກວ່າຊ່ວງນີ້ນະໃຫ້ຢຸດກ່ອນ ເພາະວ່າມັນມີການຜິດລິຂະສິດຫຼາຍເນາະພີ່ນ້ອງເນາະ ເພາະວ່າມັນຈະມີບາງຄລິບທີ່ຖືກລົບເອງເນາະ ກໍຕ້ອງຢ້ານໄວ້ກ່ອນ ເພື່ອເຮົາຊິຜ່ານອຸປະສັກມາຮອດທຸກມື້ນີ້ ເຮົາກໍຕ້ອງແບບວ່າໃຊ້ຄວາມພະຍາຍາມ ແລ້ວກໍຄວາມອົດທົນສູງ. ເຮົາບໍ່ຢາກໄປຢູ່ໃນຈຸດທີ່ເຮົາລໍຄອຍ ແບບວ່າຈຸດທີ່ເຮົາລໍຄອຍມາດົນ ດົນແສນດົນ ແລ້ວກໍນານແສນນານ ແລ້ວກໍມັນເປັນຈຸດທີ່ເຮົາທໍ້ຖອຍຕະຫຼອດເລີຍໃນຈຸດໆນັ້ນເນາະ ເຮົາກໍເລີຍແບບຢຸດກ່ອນ. ໂອເຄ ໝັ້ນຄົງໄວ້ກ່ອນເນາະ. ແມ່ນ ເພາະວ່າກໍມີ FC ຄອມເມັນເຂົ້າມາຫຼາຍເນາະ ເພິ່ນກໍບອກຕັກເຕືອນວ່າໃຫ້ປ້າມຸ້ຍຫາພະຍາຍາມລົງຄລິບທຸກມື້ ບໍ່ວ່າຈະເປັນຄລິບສັ້ນ ຫຼື ຄລິບຍາວກໍຢ່າ ເພາະວ່າຊ່ວງນີ້ໂຄສະນາເຮົາກໍເລີ່ມເຂົ້າເນາະ ແບບວ່າຄົນເຮົາມັນກໍຕ້ອງມີຄວາມດຸໝັ່ນຂະຫຍັນຫັ້ນແຫຼະ. ອັນນີ້ແຫຼະເພິ່ນຈຶ່ງເວົ້າ ອົດສົ້ມອົດຫວານຈຶ່ງອັນນັ້ນຫັ້ນແຫຼະເນາະພີ່ນ້ອງເນາະ ອົດທົນທານວຽກງານຈຶ່ງແລ້ວເນາະ. ນ້ອງສາວຢູທູບເບີຄົນເກົ່າຍັງເຝົ້າລໍ. ແມ່ນ ເຝົ້າລໍຢູ່ບໍ່ ເຝົ້າລໍຢູ່ບໍ່? ແມ່ນ ເຝົ້າລໍໜຸ່ມໄທບໍ່ນີ້? ເຝົ້າລໍໜຸ່ມໄທຫັ້ນແຫຼະ ບໍ່ຮູ້ວ່າຊິມີບຸນວາສະໜາໄດ້ເປັນໃພ້ຝັ່ງໄທບໍ່ເນາະພີ່ນ້ອງ. ຍັງບໍ່ຮູ້ວ່າຊິມີພີ່ນ້ອງທາງຝັ່ງໄທສົນໃຈ ຫຼືວ່າຢາກໄດ້ເຮົາເປັນໃພ້ທາງຝັ່ງນັ້ນບໍ່ເນາະ. ຢາກເປັນໃພ້ຝັ່ງໄທ ຫຼື ຢາກໄປທ່ຽວຝັ່ງໄທເນາະ ເພາະວ່າຝັ່ງໄທຫາເປັນຕາສົນໃຈຫຼາຍໆເນາະ ຢາກໄປທ່ຽວຫຼາຍໆບ່ອນເລີຍ ຂະໜາດໄປແຕ່ມຸກກໍຍັງຕິດໃຈ ຄັນໄດ້ໄປເລິກ ຫຼືວ່າເລິກກວ່ານີ້ແຮ່ງຊິຕິດໃຈກວ່ານີ້ເນາະ ເພາະວ່າຄົນໄທເວົ້າມ່ວນພີ່ນ້ອງ. ແມ່ນ. ມື້ນີ້ກໍຄືເວົ້າເນາະທຸກຄົນເນາະ ມາຫຼິ້ນນຳນ້ອງສາວເພິ່ນ ຫຼັງຈາກວ່າທີ່ບໍ່ໄດ້ມາຫຼາຍມື້ເນາະ ບໍ່ໄດ້ມາຫຼາຍມື້ ນ້ອງເພິ່ນກໍຕິດທຸລະແດ່ເນາະ ເກໍເລີຍວ່າບໍ່ຄ່ອຍໄດ້ຈະມາຫາ. ມື້ນີ້ມີໂອກາດມາຫາ ກໍເລີຍມາຖ່າຍຄລິບນຳນ້ອງສາວເພິ່ນເໝືອນເດີມທຸກຄົນ. ນີ້ຈ້າ ຍັງໜ້າຮັກເໝືອນເດີມນະ. ແມ່ນໄປດອງມື້ວານນີ້ມ່ວນບໍ່? ມ່ວນ ແຕ່ບໍ່ໄດ້ເຕັ້ນລຳວົງເລີຍ. ເປັນໃດຄືບໍ່ເຕັ້ນລຳວົງ? ເພິ່ນບໍ່ເຊີນອອກເຕັ້ນຈັກເທື່ອເລີຍເນາະ. ຄືບໍ່ອອກເອງໂລດ? ເພາະວ່າເພິ່ນຢ້ານຄົນບ້ານເພິ່ນລຸມເນາະພີ່ນ້ອງ. ເອີ ສ່ວນຫຼາຍມີແຕ່ຄົນບ້ານເພິ່ນອອກ. ບໍ່ ເຮົາເປັນຄົນຕ່າງຖິ່ນກໍເລີຍບໍ່ກ້າໄປ ບໍ່ກ້າອອກໄປ. ຈະປະມານນັ້ນພີ່ນ້ອງ ມາຫຼິ້ນນຳນ້ອງສາວເພິ່ນມື້ນີ້ເນາະ ຫຼັງຈາກວ່າຊິໄປຫານ້ອງສາວຢູທູບເບີຄົນໃໝ່ ສາວລາວເຊໂນນະ ຄົນໃໝ່ພີ່ນ້ອງ ງ່າຍໆຊະເນາະ. ກໍຍັງມີອີກຫຼາຍໆຊ່ອງ ຫຼາຍໆຄົນພີ່ນ້ອງ ກໍນ້ອງສາວຮັກແພງເບິດແຫຼະ. ສ່ວນຫຼາຍກໍຄົນຮັກແພງກັນແຖວບ້ານພີ່ນ້ອງ ກໍຢາກມີຊ່ອງຢູທູບ ຕອນນີ້ຕິດຕໍ່ຫາອັນສາຍລົມຕະຫຼອດ. ກໍຍັງມີອີກສອງສາມຄົນພີ່ນ້ອງ ກໍຟັງເບິ່ງອີກສອງສາມຊ່ອງ ເປີດໃຫ້ເບິດ ສາຍລົມບໍ່ຍາກທຸກຄົນ. ເຂົາ ອ້າຍນ້ອງໂທຫານະພີ່ນ້ອງເນາະ ມີນ້ອງແສ ນ້ອງສາວໂທຫາ ແຊັດຫາ ກໍເລີຍວ່າ ກໍໄດ້ວ່າ ອ້າຍມີໂອກາດ ອ້າຍມີເວລາກ່ອນ ອ້າຍຊິອອກໄປຫາເດີ ເພິ່ນບອກ ເພິ່ນນະ ນັດເພິ່ນ ນັດນ້ອງນຸ່ງໄວ້. ຕອນນີ້ກະຍັງບໍ່ມີເວລາມາຫານ້ອງປາມຸດກ່ອນເນາະ ບໍ່ໄດ້ມາຫຼາຍມື້ແລ້ວ ຄິດຮອດ ໃຊ່ໄໝ? ຄິດເຖິງ ຄິດເຖິງພີ່ຫຼືເປົ່າ? ໄມ່ເຫັນຫຼາຍວັນ. ຄິດເຖິງເນາະ ອ້າຍບໍ່ໄດ້ມາຫາໄດ້ເກືອບຈະເປັນທິດແລ້ວເນາະ ເກືອບເປັນທິດແລ້ວ ເພາະວ່າປາມຸດບໍ່ໄດ້ຄ່ອຍຢູ່ພີ່ນ້ອງເອີຍ ມີແຕ່ໄປ ຮ້ານກໍບໍ່ໄດ້ຄ່ອຍເປີດ ບໍ່ຄ່ອຍເປີດຊ່ວງ ຈິງແລ້ວ. ມື້ນີ້ຊິໄປໃສອີກມື້ນີ້? ໄປຜູກແຂນບໍ່ມື້ນີ້? ໄປຜູກແຂນບ້ານໂນນດູ່ ໄປໄກອີກແລ້ວ. ທາງໃດບ້ານໂນນດູ່? ແຖວປາກຊ່ອງ. ຖືກ ເບິ່ງ ຖ່າຍຄລິບປາກຊ່ອງນີ້ເລື່ອງເລີຍ ເລື່ອງເລີຍ ຄລິບປາກຊ່ອງ ແຮງຄັກ. ແຕ່ຈ້າງລົດໂດຍສານໄປ ຢ້ານລົດບໍ່ຈອດ ເພາະວ່າມັນກາຍໄປ. ບໍ່ ຊິໄດ້ຖ່າຍຢູ່ບໍ່ເນາະ? ກະຖ່າຍຢູ່ລົດໂດຍສານແຮງຄັກເລີຍ ຖ່າຍແບບອາລິຕາ ເພິ່ນຍັງຖ່າຍຢູ່ລົດໂດຍສານໄດ້ ອາລິຕາ ເຫັນບໍ່ ອາລິຕາຖ່າຍ. ເດ້ ນ້ອງຊາຍເພິ່ນຫາກະມາໂຮງຮຽນບໍ? ແມ່ນ. ອັນນີ້ນະ ສະບາຍດີແນ່ໂຊກ ສະບາຍດີແນ່ ສະບາຍດີບໍ່? ເອີຍ ສະບາຍດີ ເອີຍ ສະບາຍດີ. ຫາກະອາບນ້ຳພີ່ນ້ອງເອີຍ ຫາກະອາບນ້ຳມາ ຮອດມາແຕ່ເປີດງານກິລາບໍ? ແມ່ນ ເປີດງານກິລາມື້ນີ້ ຈະປະມານນີ້ທຸກຄົນ ນັກຮຽນເພິ່ນກໍບໍ່ຄ່ອຍຫຼາຍດອກ ບໍ? ໂຮງຮຽນນີ້ຕິ ໂຮງຮຽນນີ້ຕິ ໂຮງຮຽນ ມ.ຕົ້ນ ເຊໂນ ມ.ຕົ້ນພຸ້ນບໍ? ການສະແດງກໍບໍ່ຄ່ອຍມີຫຼາຍລາຍການຄື ມ.2 ມ.2 ນີ້ຈະຫຼາຍກວ່າ. ອໍ ແຕ່ ມ.ຕົ້ນ ກໍຈະມີອັນຫ້ອງໃຫຍ່ ສ່ວນຫຼາຍຈະມີເດັກນ້ອຍ ສ່ວນດຽວນີ້ນະ ອາຍຸນ້ອຍໆນີ້ກໍຢູ່ ມ.2 ມ.3 ແລ້ວ. ແຕ່ກ່ອນເຮົາຫາອາຍຸອັນນ້ອຍໆ ແຕ່ວ່າໃຫຍ່ເນາະ ເຮົາໃຫຍ່ແບບຄວາມຮູ້ສຶກວ່າຕົວເອງໃຫຍ່ອີ່ຫຼີ ແຕ່ດຽວນີ້ຫາເດັກນ້ອຍແບບວ່າອາຍຸນ້ອຍໆກໍຮຽນ ເຂົາຮຽນໄວ ເຂົາເຂົ້າໄວເນາະ. ຄືເຮົາແຕ່ກີ້ນະ ອາຍຸຫຼາຍ ຄັນມືບໍ່ເຖິງຫູນີ້ຈະບໍ່ໄດ້ຂຶ້ນຫ້ອງ ຄັນມືເຖິງຫູແລ້ວໄຄແນ່ ກະຈຶ່ງຈະໄດ້ຂຶ້ນຫ້ອງເນາະພີ່ນ້ອງເນາະ. ຈະປະມານນັ້ນເນາະພີ່ນ້ອງເນາະ. ຕອນນີ້ກໍມາຫານ້ອງເພິ່ນ ຈັກໜ່ອຍສາຍລົມກໍຊິໄດ້ຂໍຕົວກັບແລ້ວຈ້າເນາະ ພີ່ນ້ອງເນາະ. ຈັກໜ່ອຍຊິກັບລະ ຊິກັບໄປຫໍພັກກ່ອນເນາະ ຕອນນີ້ພີ່ນ້ອງ. ຕອນນີ້ກະກັບມາແລ້ວພີ່ນ້ອງ ມາແຕ່ຫານ້ອງປາມຸ້ຍເປັນທີ່ຮຽບຮ້ອຍແລ້ວເນາະ ເພາະວ່າສາຍລົມເອງອອກມາເຮືອນເລີຍ ໄດ້ແວ່ເພິ່ນໜຶ່ງພີ່ນ້ອງ ເພິ່ນໂທຫາມື້ເຊົ້ານີ້ ວ່າຢາກເຮັດຄລິບກ່ຽວກັບຣີແອັກຊັນ ແລ້ວກະໄມບໍ່ດັງແດ່ພີ່ນ້ອງ ໄມເພິ່ນບໍ່ດັງແດ່ ກໍເລີຍໄປແປງໄມໃຫ້ເພິ່ນ ແປງໄມໜ້ອຍໜຶ່ງແລ້ວ ແລ້ວກໍມາພີ່ນ້ອງ ປະມານນັ້ນ. ຕອນນີ້ກໍໄມເພິ່ນກໍດັງແລ້ວພີ່ນ້ອງ ແກ້ບັນຫາໜ້ອຍໜຶ່ງ ໄມມີສອງອັນ ໄມນ້ອງປາມຸ້ຍ ແຕ່ວ່າຕອນນີ້ມັນເພອັນໜຶ່ງ ກໍເລີຍໄປເຮັດໃຫ້ມັນມີສຽງຂຶ້ນມາ ແລ້ວກໍຕອນນີ້ກໍຖືວ່າໄດ້ກັບມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ທຳອິດນ້ອງປາມຸ້ຍວ່າຢາກເຮັດຄລິບຣີແອັກຊັນນັ້ນແຫຼະພີ່ນ້ອງເນາະ ແຕ່ວ່າຊ່ວງນີ້ໃຫ້ຢຸດກ່ອນ ເພາະມັນກໍຢ້ານມີບັນຫາແດ່ເນາະ ເລື່ອງລິຂະສິດ ມີຕ່າງເຮັດຄລິບຕົວເອງເຮົາໃຫ້ດີທີ່ສຸດເນາະ. ຕອນນີ້ກຳລັງເຮັດຄລິບຕົວເອງໄປເລື້ອຍໆ ສຳລັບນ້ອງປາມຸ້ຍກໍໄດ້ ສາຍລົມເອງຄືກັນ ມື້ນີ້ພີ່ນ້ອງເນາະ ມີໂອກາດໄປຫານ້ອງ ຫຼັງຈາກວ່າທີ່ບໍ່ໄດ້ເຈີກັນດົນ 1 ອາທິດ ປະມານ 1 ອາທິດນີ້ແຫຼະພີ່ນ້ອງເນາະ ບໍ່ໄດ້ໄປຫາ ກໍເລີຍວ່າມື້ນີ້ເລີຍໄປຫາເພິ່ນ ຍ້ອນວ່າຄິດຮອດຄິດເຖິງເນາະ ຢູທູບເບີສາວລາວເຊໂນຄົນເກົ່າຄົນເດີມນັ້ນເອງ ໄມ່ລືມດອກນະນ້ອງໆນະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຂອບອົກຂອບໃຈທຸກໆການຕິດຕາມຮັບຊົມຂອງພີ່ນ້ອງ ທີ່ເຂົ້າມາຕິດຕາມຊົມຄລິບນີ້ຕັ້ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ແມ່ນຊິໄດ້ຈົບແລ້ວ ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ ສະບາຍດີ.